ຜົວໄດ້ໄປ. ໃຫ້ຜົວໄປຫັ້ນແຫຼະ. ລາວວ່າຊິໄປຢູ່ບໍ່? ຈັກແຫຼະ ຂ້ອຍໄດ້ຮູ້ນຳຕອນນັ້ນ. ຄືບໍ່ເວົ້າກັນແດ່ຕອນຄືນ? ໃຜ? ຕອນຄ່ຳຕອນຄືນຕອນແລງ ເວລາມາຫາກັນບໍ່ໄດ້ເວົ້າກັນບໍ່? ເອີຍ ໄປຫາກ່ຽວເຂົ້າຮັບຈ້າງຮັບຈິ້ງ ບໍ່ໄດ້ບອກຜົວບໍ່? ແບບນັ້ນແຫຼະ ບ່າວລາວບອກ. ບອກຢູ່ບໍ່? ໄປບໍ່ນາງນ້ອຍ ໄປກ່ຽວເຂົ້າ. ຂ້ອຍວ່າໄປຊິເອົາລູກຂ້ອຍ ແດດໆ ແນວ ໂອ້ຍ ຂ້ອຍຢາກໄປຢູ່ ບໍ່ມີຄົນຢູ່ເຮືອນນີ້ ໃຜຢູ່ເຮືອນ. ລັອກໄວ້ ໃສ່ກະແຈລັອກໄວ້. ບໍ່ຢູ່ກໍຢ່າແຫຼະ ເຮືອນ. ກະແຈກໍມີ. ຄືກັນ. ຊື້ໃຫ້ແລ້ວບໍ່ແມ່ນບໍ່ກະແຈ? ໂດຍ ແມ່ນ. ບໍ່ຢູ່ກໍຊິເປັນໄປຫຍັງ? ໃສ່ກະແຈລັອກໄວ້ເນາະ ບໍ່ຈ່ອຍເນາະ. ລັອກໄວ້ ໄດ້ ໄປຊິເກືອໃຫ້ໄກ່. ໄກ່ສອງໂຕນະ. ເອົາໄປນຳ. ໂອ້ຍ ເອົາໄປກໍໄປ. ເຈົ້າຫັ້ນແຫຼະຢູ່ ເຈົ້າໄປເຈົ້າກໍເຮັດຫຍັງບໍ່ໄດ້ໄລ່ ເຂົາເວົ້າຜົວເຈົ້າພຸ້ນເນາະ. ໂດຍ. ບອກຜົວໄປຢູ່ບໍ່? ຜົວຂ້ອຍນີ້ ຍັງບໍ່ໄປ. ເປັນຫຍັງຄືບໍ່ໄປ? ມັນຊິກ່ຽວເຂົ້າດຽວນີ້. ກ່ຽວເຂົ້າຢູ່ໃສ? ແຖວນີ້ແຫຼະ. ເຂົາຈ້າງຢູ່ບໍ່ແຖວນີ້? ໂດຍ. ຈ້າງແລ້ວ ຊິຈ້າງໃຜຊິໄປບໍ່? ຂ້ອຍຍັງບໍ່ມີເຂົ້າກິນ ໄປແຖວນີ້ກໍໄດ້. ບໍ່ມີກໍໄປຫາກ່ຽວຊ່ວຍເຂົາເຈົ້າ ເຂົາເຈົ້າກໍໃຫ້ຢູ່ກິນ. ໄປກ່ຽວເຂົ້ານຳແມ່ນ້ອຍ. ໂດຍ. ແມ່ນ້ອຍໃຊ່ ແມ່ນ້ອຍນະ? ນີ້ເດ້ເຮືອນ. ເຮືອນນີ້ນະ? ເຮືອນລຸງພຸ້ນ ເຮືອນລຸງ. ຍາດເຈົ້າບໍ່? ຍາດລູກນ້ອງ ໃຫຍ່ສ່ຳບ້ານເພັງແທ້ນີ້ ຍາດລູກຢາກກິນນົມແມ່. ຫຼາຍວ່າເອົາຫັ້ນ ເອັດຊິອຸຍລອລະແກດ. ໃສ່ລູກໄປເອົາຜັກກະແຍງເລິກໄກ ເອົາມາໜ້ອຍດຽວ. ອັນນັ້ນບໍ່ ມາໃສ່ແກງປາ. ໂດຍ. ປາຍັງບໍ່ໄດ້ ຫາຜັກກະແຍງໄວ້ຖ້າແຫຼະ ແຕ່ວ່າຜົວໄປເລີຍບໍ່ຈັກ ວ່າແຕ່ໄປຫາປາ. ຈັກເລີຍ ແມ່ແອນ ແມ່ແອນຕ້ອງເພາະ ຢ່າໆ. ຜົວໜີເລີຍ ເຮັດແນວໃດ? ນີ້ຄືນີ້. ຢ່າໄປແຂ່ງແດດນະ ມັນແດດນະ. ດຽວຖືຂະໜົມໄປໃຫ້ພໍ່ຈ້າມາ. ໄປແຂ່ງແດດເດີ. ໝົດແລ້ວຂະໜົມນະ. ຍັງ. ວ່າຕິຂະໜົມເປັນປິດກິນມື້ດຽວ. ເຫຼືອຫຼາຍບໍ່? ເຫຼືອໜ້ອຍດຽວ ເຫຼືອຕິດກົ້ນນັ້ນຊື່ໆ ຈັກກໍໄດ້. ແນ່ຊິເຂົ້າໄປເຊັກເບິ່ງ ຂະໜົມເປັນປິດກິນເບິດບາດດຽວ. ໃຜແນ່ກິນນະ? ຕາຈະຊາມາ ເອົາລົງນະ. ໝົດແລ້ວ ເຫຼືອແຕ່ນີ້. ນ້ອງເພັງ ເອົາປິບມັນມາເບິ່ງດູ ຂະໜົມນະ. ໝົດແລ້ວ ຕົວນີ້ແລ້ວ. ວ້າຍ ເຫຼືອສີ່ກ່ອງ. ເອີຍ ຊິໃຫ້ເພິ່ນນະ ນີ້ຊິເວົ້າຕົວະ ຮຽນວ່າຕົວະ. ຂ້ອຍໃຫ້ນີ້ ນີ້. ເອີ ໃຫ້ກໍວ່າໃຫ້ ຫາກມັນຍັງບໍ່ເບິດ ເຈົ້າຊິໄປເວົ້າວ່າເຫຼືອເທົ່ານີ້ ຂ້ອຍດຽວເຂົ້າໄປກໍຍັງເຫັນຢູ່ຂະໜົມ. ຍັງແຫຼະ ບໍ່ໄດ້ຫຼາຍ. ເຄິ່ງປິດ. ເອີ. ເອີ. ຍັງກິນຂະໜົມຢູ່ແຫຼະ ບໍ່ຢາກເຂົ້າເລີຍ. ໂອ້ຍ. ກິນຂະໜົມນີ້ບໍ່ ຕາງເຂົ້າ? ໂດຍ. ກິນຂະໜົມຕາງເຂົ້າ ຜົວໄປຫາກິນບໍ່ໄດ້ກິນຊ້ຳ. ຈັກຊິໄດ້ບໍ່ໄດ້ນະ ຜົວລາວໄປກໍຄືວ່າກຶບແລ້ວມື້ເຊົ້ານີ້ເນາະ. ໂດຍ. ເມົາແລ້ວມື້ເຊົ້ານີ້ວ່າ. ກຶບແລ້ວ. ກຶບແລ້ວ. ຈັກແກ້ວນະ? ແກ້ວໜຶ່ງ. ແກ້ວໜຶ່ງ. ແກ້ວກວດນ້ອຍໆເດ້. ກວດໂປ້ ຍົກໂປ້ໜຶ່ງຫັ້ນບໍ່? ໂດຍ. ແກ້ວ. ມື້ຄືນນີ້ເດ້ບໍ່ໄດ້ໄປ. ຮະ? ບໍ່ໄດ້ໄປເຍືອງ. ມື້ຄືນນີ້ກໍບໍ່ໄດ້ໄປເຍືອງເລີຍ. ມັນງັບແລ້ວ. ມັນງັບ. ມັນງັບ ຄ່ຳມື້ໃດງັບນະແມ່ນບໍ່ໄດ້ໄປໂລດບໍ່? ບໍ່ໄດ້ໄປ. ເອີ. ຢ້ານຕົກນ້ຳ. ເຈົ້າກໍໃຫ້ລາວງັບຄູ່ມື້ແທ້. ຢ່າຂອງເຂົາ. ເລື່ອງເຂົາ. ເລື່ອງຂອງເຂົາ. ເຂົາຢາກງັບແລ້ວໃຫ້ງັບໂລດ. ງັບໂລດ. ງັບແລ້ວກໍມາຢອກເມຍບັດນີ້. ບໍ່ແລ້ວ ມັນນອນ ມັນນອນແລ້ວ. ແມ່ນບໍ່ນ້ອງບຸນເພັງ? ມັນນອນເສີຍ. ລາວບໍ່ໄດ້ຮ້າຍບໍ່ດຽວນີ້? ບໍ່ໄດ້ຮ້າຍ. ມັນງັບຢ່າງດຽວຕິ ຜົວນ້ອງລອຍງັບຢ່າງດຽວພີ່ນ້ອງເອີຍ. ຊ່ວງນີ້ຜົວງັບເນາະ ນ້ອງບຸນເພັງ. ຊ່ວງ ຊ່ວງນີ້ແບບວ່າງ່າຍວ່າ ລາວ ອັນ ສະບາຍໃຈລາວເລີຍນະ ແລ້ວເຮືອນນະ. ຍັງເຫຼືອແຜ່ນໜຶ່ງນະ ທາງຫຼັງນະ ທັນໄດ້ໃສ່. ຖືວ່າຍັງບໍ່ໄດ້. ໂອ້ ດ້ານຫຼັງ ແປ້ນມັນກໍເຫຼືອຢູ່ເດ້ ພໍດີແຕ່ແຜ່ນໜຶ່ງ ຂ້ອຍຍັງບໍ່ໃສ່ເລີຍ. ປະໄວ້ໄປຊະ. ຖ້າວ່າມັນພັງ. ບໍ່ໄດ້ ຜົວເຈົ້າໃສ່ບໍ່ເປັນ ບໍ່ແມ່ນຫຍັງດອກ ຂ້ອຍຊິ ເນາະ. ເຂົາວາງມືແລ້ວເຂົາປະໂລດເດ້ ຊ່າງ ເຂົາບໍ່ໄດ້ສົນເດ້. ຖ້າລາວເຮັດຫຍັງ ລາວໄປໃສ? ແບບນ້ອງແມັກ. ລາວໄປຢ້ຽມແມ່ນ້ອງລາວອີກເດ້. ໂດຍ ມັນເປັນຫຍັງ? ມັນເປັນເບົາຫວານ. ແມ່ນ້ອງນະ? ໂດຍ. ເປັນເບົາຫວານ. ໂດຍ. ເຈົ້າຄືຮູ້ຈັກບໍ່ນາງລອຍ? ຂ້ອຍຖາມ. ເສຍແຕ່ເພິ່ນຂັງເອົາທາງນອກໜ້ອຍພຸ້ນເນາະ. ຂຶ້ນມາສົມມຸດໝູ່ຄູ່ມາຫຼິ້ນເຮືອນຫຼາຍຄົນນີ້ ເປັນວຽກເປັນງານນີ້ບໍ່ມີບ່ອນນັ່ງເລີຍເດ້ ຕ້ອງເຂົ້າໄປນັ່ງຢູ່ໃນເຮືອນ. ຈົ່ງທາງນອກໜ້ອຍໂພດ. ຄຳເອົາເຄິ່ງເສົານະພໍດີເນາະ. ແມ່ນ. ເຄິ່ງກົກເສົານະພໍດີ. ໄດ້ກວ້າງ. ນີ້ຂຶ້ນມາບັງນັ່ງແບບຫອມໆ ພີ່ນ້ອງ. ໄປເຖາະ ຕັ້ງງານ ປັດຈຳດີ ປັດໄປທາງພຸ້ນເດີ. ປັດໄປທາງນັ້ນ. ນາງລອຍກໍລຸກກ່ອນ ໃຫ້ລູກປັດນະ. ເອົາ ເອົາ ລູກກໍເອົາ ເອົາ ເອົາ. ໂອ້ ວິທີປັດເຮືອນຂອງນາງບຸນເພັງເຮັດແລ້ວບາດນີ້ພີ່ນ້ອງເອີຍ. ນາງລອຍກໍນັ່ງງາມໆ ບາດ ນັ່ງງາມໆ ນັ່ງຊິໄດ້ແລ້ວ ຈັກໜ້ອຍຕົດອອກໃສ່ທີມງານນະ. ແມ່ນບໍ່ນ້ອງບຸນເພັງ? ເອົາໄປໄວ້ໃນຜູ້ໄມ້ກວາດນະ ໄປໄວ້ຫັ້ນ ເອີ ໄວ້ຂ້າງນັ້ນແຫຼະ. ເອົາໄວ້ຢ່າງນັ້ນແຫຼະ. ເອົາແລ້ວອີກອັນນີ້ແລ້ວ. ແມ່ນ. ເອົາຂະໜົມອີກ. ເອົາ ລາວຢາກ ອັດໄວ້ບາດນີ້ ໄວ້ກິນມື້ໃໝ່. ຈັກໜ້ອຍມັນເບິດແລ້ວ ເຈົ້າບໍ່ມີແນວກິນໃດ໋. ກິນຈັກໜ້ອຍມັນເຮຍ. ປານນັ້ນວ່າ ເບິດຢູ່ມື້ນີ້ ປານນັ້ນເວົ້າລູກ ເອີ ເອົາແລ້ວວ່າມາເຈົ້າຂອງກໍກິນນຳກັນ ງັບນຳກັນ ງັບນຳກັນ. ໂອ້ ເຈົ້າຄືງັບນຳກັນນ້ອງລອຍ? ງັບຕະຫຼອດ. ເຂົາວ່າຢູ່ເຮືອນພາກັນງັບແຕ່ຂະໜົມເນາະ ກັນນີ້ ເນາະ. ແມ່ນບໍ່ນ້ອງບຸນເພັງ? ຢູ່ເຮືອນພາກັນງັບກິນແຕ່ຂະໜົມ. ຜົວມາກໍງັບຄືກັນອີກ. ຂະໜົມປິດໜຶ່ງຫາກໍໄດ້ສອງສາມມື້ນີ້ ມື້ອື່ນນີ້ຢ້ານກ້ຽງຕະເລີດ ບໍ່ເຫຼືອ. ເພາະຄົນເຮັດຫ້ອງ ເຮັດອັນນີ້ ເຮັດອັນນີ້ ກິນຂະໜົມຕະຫຼອດ. ບໍ່? ເຂົ້າສານເລີຍ. ຊ່າງວານນີ້ ກິນນຳກັນບໍ່? ກິນນຳກັນ. ເຈົ້າກໍໃຫ້ເພິ່ນກິນຢູ່ບໍ່? ໂດຍ. ເອີ ໃຄຢູ່ດອກ ກິນນຳກັນນະ. ໃຄວ່າເຈົ້າບໍ່ໃຫ້ເພິ່ນກິນນະ. ຄື ງັບຢ່າງດຽວນ້ອງລອຍກໍໄດ້. ນ້ອງບຸນເພັງກໍງັບຕະຫຼອດເລີຍ ບໍ່ນ້ອງລອຍ? ໂດຍ. ແລ້ວເຮືອນລະຊິເຮັດຫຍັງບາດນີ້? ຊິເຮັດຫຍັງ? ອ້າວ ຊິໄດ້ກິນເຂົ້າກິນນ້ຳບໍ່ບາດນີ້? ໄປກ່ຽວເອົາ. ກ່ຽວເອົາຢູ່ໃສ? ນ້ຳປານ້ຳລຸງ. ນ້ຳປານ້ຳລຸງ. ອໍ ຢ່າຂີ້ຄ້ານເດີ ແລ້ວເຮືອນເດີ ແລ້ວເຮືອນນະຢ່າຂີ້ຄ້ານເດ້. ເຈົ້າຂີ້ຄ້ານເຈົ້າບໍ່ໄດ້ກິນເນາະ ນ້ອງບຸນເພັງ. ຊັ້ນເຈົ້າກໍເອົານ້ອງບຸນເພັງໃຫ້ເຂົາ. ເຈົ້າໃຫ້ບໍ່ຊັ້ນ? ໂອ້ຍ ໃຜຊິໃຫ້? ໃຫ້ນ້ອງບຸນມີກໍໄດ້ ໃຫ້ລຸງເຈົ້ານະ. ບໍ່. ຫັ້ນ ໄປແລກເຂົ້າ. ເຈົ້າບໍ່ໃຫ້ກໍຂະຫຍັນເອົາ. ເຕັມໝົດແລ້ວບໍ່ນ້ຳນະ? ຄືບໍ່ຫາຍໄວ້ໃນກະຕຸກ? ນ້ຳໃສ? ນ້ຳໃນຫຼັງບ້ານ ນ້ຳຝົນນະ. ບໍ່ແມ່ນໄປອາບພຸ້ນຈັກ. ມັນຊິໝົດແລ້ວ. ເຮັດແນວໃດຊິໝົດ? ອາບ. ອາບ ກິນຢູ່ຫັ້ນ ອາບຢູ່ຫັ້ນ. ໂອ້ຍ ກິນຢູ່ຫັ້ນ ອາບຢູ່ຫັ້ນ ຂີ້ຄ້ານແທ້ ບໍ່ຢາກຫຍຸບ. ເອີ ຄືບໍ່ໂຍມເອົາ ນ້ຳກອກກໍມີ ບັດຊິກິນ ບັດຊິເອົາມາແຕ່ໃສບັດນີ້. ເຈົ້ານ້ຳເບິດເອີຍ ນ້ຳກິນກໍເບິດແລ້ວ. ຕັ້ງຈາກນັ້ນນະ ໄດ້ຍິນນ້ອງລອຍ ເຈົ້າບໍ່ອາບ ຫຼືວ່າຜົວອາບ? ຜົວກໍອາບ ເຮັດວຽກຢູ່ຫັ້ນກໍອາບ. ຜົວກໍອາບ ເມຍກໍອາບ. ຂ້ອຍນ້ຳນີ້ ເຈົ້າອາບນ້ຳໃນກອກ. ໂດຍ ອັນນັ້ນຜົວອາບ. ໂດຍ ບໍ່ວຽນໄປເລີຍ ໃຫ້ກົວກະປອມ. ແມ່ນບໍ່? ແມ່ຂ້ອຍອາບເລີຍ. ແມ່ອາບໄປເລີຍບໍ່ ບຸນເພັງ? ຂ້ອຍອາບຕອນຄືນ. ເອີ ອາບຕອນຄືນ. ຕົວະເນາະ ນ້ອງບຸນເພັງ. ບຸນເພັງ ຈາຕະຫຼອດ ປານນັ້ນວ່າພໍ ຈະເອົາອີກແລ້ວ. ລູກໃຫ້ແມ່ ແມ່ຢາກດອກ ບໍ່ແມ່ນລູກ. ພໍແລ້ວ ຊະນະ ບໍ່ຊິເອົາຫຼາຍພໍ. ໂອ້ຍ ຫຼາຍຈ້າງລູກມາເອົາ ເອົາເດີພີ່ນ້ອງເອີຍ. ແມ່ນບໍ່ ນ້ອງບຸນເພັງ? ນ້ອງລອຍເຮັດແລ້ວບາດ ແຕກກັບໂຄກອອກນຳປາກນະ ນ້ອງບຸນເພັງ. ແບບນີ້ບໍ່ນາງ ແມ່ເຈົ້າໃຫ້ເຈົ້າເອົານະ ແບບນີ້ບໍ່? ເອີ ບຸນເພັງ ອັນແມ່ເຈົ້າກັບພໍ່ເຈົ້າໃຜຂີ້ຕົວະ? ແມ່ຂ້ອຍ. ແມ່ຂີ້ຕົວະກວ່າບໍ່? ເອີ ພໍ່ນີ້ບໍ່ໄດ້ຕົວະບໍ່? ບໍ່. ເອີ ແມ່ຂີ້ຕົວະ ແມ່ ແມ່ຕົວະປະຈຳ ພໍ່ລະບໍ່ໄດ້ຕົວະ. ໂດຍ. ໄປກິນຫຍັງ ອັນໃດ ເມືອວຽງເຮົາມາ ໄປກິນຫຍັງລຽງເດີ. ນ້ອງລອຍຂີ້ຕົວະເປັນເຮີ້ຍ. ອີກອູ່ນ້ອງນີ້ເດີ ດຶງອອກ. ປິດອູ່ນ້ອງແດ່. ໃຫ້ມາວຽງ. ບຸນເພັງເອົາໝອນມາໃຫ້ເພິ່ນພີ່ນ້ອງ. ຢ່າໄປປິດ ຢ່າປິດ ມັນຮ້ອນ. ລູກນ້ອງຊິຮ້ອນນະ ປະຕູຢ່າງໜ້ອຍນ້ອງຕື່ນເດ້. ເຈົ້າບໍ່ຮ້ອນບໍ່? ມ່ວນບໍ່ ນອນເຮືອນໃໝ່ນີ້ ມ່ວນບໍ່? ມ່ວນ. ມ່ວນ. ບຸນເພັງ ແຄ້ນນະ ຫາແຄ້ນຂະໜົມນະ ພໍແລ້ວບັດນີ້. ໄປເອີຍ ໄປເວີຍ ຢ່າກິນຫຼາຍເດີບັດນີ້ເດີ. ມື້ເຊົ້ານີ້ກໍຫາ ມື້ຄືນນີ້ກໍຫາ ກິນແຕ່ຂະໜົມ. ໂອ້ ກິນຂະໜົມຫຼາຍ ເຂົ້າບໍ່ກິນ ມີແຕ່ຈະຮາກຫັ້ນແຫຼະ. ບຸນເພັງ ໃຫ້ເມືອນອນຢູ່ເຮືອນເກົ່າ ຊິເມືອຢູ່ບໍ່ບັດນີ້? ຮະ? ບໍ່ ເພິ່ນຊິເຊຫັ້ນ. ຢ້ານບໍ່ງາມ. ໂອ້ຍ ນັ່ງຄັກແຕ່ໄດ້ສັ່ນຂາລອຍໆ ບຸນລອຍເອີຍ. ນັ່ງຈຸບດີແນ່. ໄດ້ເຮືອນງາມ ໄດ້ເຮືອນງາມນະເພິ່ນບໍ່? ຄືບໍ່ເມືອນອນເຮືອນນັ້ນ ໃຫ້ມັນງາມຕຶກ ນອນຢູ່ເຮືອນນະ. ມານອນພຸ້ນແມ່. ບໍ່ ບຸນເພັງຫົວລະ ເມືອພຸ້ນບໍ່ງາມຕຶກຫົວບໍ່ ບຸນເພັງ? ເອີ ຢູ່ພີ້ບໍ່ໄດ້ມີມົດງາມບໍ່? ເຈົ້າລະວັງເດີ ມົດ ອັນເຮັດຂະໜົມເບຍຫຼາຍ ມົດງາມດຶມມາແລ້ວ. ມົດງາມ ມັນມັກຕຶກຄືໄປຈັ່ງ ຕຶກນາງລອຍມົດງາມ ນາງລອຍບໍ່ອາບນ້ຳຈັກເທື່ອ. ອາບຢູ່ບໍ່ນາງລອຍ? ພໍແລ້ວ ຂ້ອຍຢ້ານລູກຂ້ອຍໃຫຍ່ນ້ອຍນີ້ ຢ້ານບໍ່ສະບາຍ ຂ້ອຍກິນຂະໜົມ. ມັນກາຍວ່າຢ້ານເດີ ຂ້ອຍນັ່ງຢູ່ນີ້ ເຈົ້າກິນເບິດເປັນເທົ່າໃດເດ້? ກິນໝົດອັນນີ້ຢ່າງແລ້ວ. ເອີ ບໍ່ກິນ. ນັ້ນເອົາມາໃຫ້ບ່າວຈ້ອຍກິນຊະ ນ້ຳປິດ. ໄປກິນໄໝ? ໃຫ້ບ່າວຈ້ອຍກິນໃຫ້ເບິດໄດ້ເດ້. ໂດຍ. ຊຸມເຈົ້າບໍ່ໄດ້ກິນໄດ້ບາດນີ້. ບໍ່ກິນໄດ້ຢາ. ແມ່ນບໍ່? ຢ້ານລູກຂ້ອຍບໍ່ສະບາຍ. ໂອ້ ປານນີ້ຈັ່ງຄິດຢ້ານ ອີ່ມແລ້ວຈັ່ງຄິດຢ້ານ. ໂອ້ຍ ນາງລອຍເອີຍເນາະ. ໄມ່ກ່ອນໃສ່ ຂ້ອຍຢາກກິນປາເລື່ອງນີ້. ກິນປາກະທາຜົວ. ຜົວເຈົ້າໂທລະສັບ ຜົວເຈົ້າໂທລະສັບໄປນຳຢູ່ບໍ່? ໂທລະສັບ ໂທລະສັບຢູ່ເຮືອນ ພາສາໄປນຳ. ຄືບໍ່ເອົາໄປນຳ? ງົມປາ ຖືໂທລະສັບບໍ່? ງົມປາກໍປະໄວ້ເທິງນັ້ນເນາະ. ຢ້ານບໍ່ໄປ ຢ້ານບໍ່ໄດ້ເອົາໄປ. ນາງລອຍ ຜົວໄປຫາປາ ຈະວ່າລາວໄປແລ້ວໄປເລີຍ ບໍ່ມາເຮັດແນວໃດ? ຊິໄດ້ກິນບໍ່ປາຊະ? ຈັກແລ້ວ. ຂ້ອຍໄດ້ຍິນຂ່າວວ່າ ຜົວເຈົ້ານັດຜູ້ສາວບ້ານນັ້ນ ບ້ານໃຜ? ບ້ານຫົກຫຼັງນີ້ ລາວໄປຫາປາກັບຜູ້ສາວ. ເຈົ້າຊິເຮັດແນວໃດບາດນີ້? ຂ້ອຍໄດ້ຍິນຂ່າວ ວ່ານ້ອງບຸນເພັງ ແມ່ນບໍ່? ມີຜູ້ສາວເກົ່າລາວບໍ່ຢູ່ບ້ານ ແມ່ນບໍ່? ມີບໍ່? ຮະ? ເອົ້າ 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 ຂ້ອຍເວົ້າຖືກ ເອົ້າ ເອົ້າ ຂ້ອຍເວົ້າຖືກ. ນັ່ງດີໆ ນ້ອງລອຍ. ແມ່ນບໍ່? ນັ່ງດີໆ. ເອົ້າ ຖືກແລ້ວ. ວ່າຈະມີຜູ້ສາວບໍ່ນ້ອງບຸນເພັງ? ມີກໍມີ ຊິເຮັດຫຍັງ? ລາວຊິເອົາມາຢູ່ນຳເຈົ້ານີ້ ເຈົ້າຊິໃຫ້ມາບໍ່? ບໍ່ ໄປຢູ່ເຮືອນເຊພຸ້ນ. ເຮືອນໃໝ່ລະບໍ່ຢາກໃຫ້ຢູ່ບໍ່? ເຮືອນໃໝ່ຂ້ອຍຢູ່ເອງ. ເຈົ້າຢູ່ກັບລູກເຈົ້າ? ເຈົ້າຂອງເອງຢູ່ບໍ່? ອັນນີ້ເຮືອນເຈົ້າກັບລູກໂຕນີ້ເນາະ? ໂດຍ ເຮົາກໍຢູ່ເຮືອນຜົວ. ບໍ່ຕ້ອງໃຫ້ລາວເອົາມາກໍຢ່າ ຜີເຈົ້າຍັງຍ່າງໄປທາງໃດກໍໄດ້. ໂດຍ. ເຈົ້າຊິໃຫ້ລາວເອົາມາບໍ່? ບໍ່ແລ້ວ. ໃຫ້ລາວປະຢູ່ພຸ້ນແລ້ວ. ໃຜຊິປັດເຮືອນຊານ? ມັນກໍຄອຍນີ້ປັດ ມື້ເຊົ້ານີ້ຄອຍປັດ. ພວກຂ້ອຍນອນເສີຍ ວ່າຢ່າເຮັດແບບນັ້ນນະ ພີ່ບ່າວນີ້ ຂ້ອຍຊິປັດນີ້. ບໍ່? ຢອກຊື່ໆ ເປັນ ຢອກ ເງິນເລັກນ້ອຍ. ຫອມແກ້ມເຈົ້າອີກ. ໃຫ້ລາວຢອກແດ່ ເຈົ້າກໍ ລາວຢາກຢອກເນາະ ພໍມີແຮງ. ບໍ່ມີແຮງຫຍັງ. ເອົ້າ ຜູ້ເຖົ້າໄດ້ເມຍເດັກນ້ອຍ ເຂົາກໍຢາກຢອກແຫຼະເນາະ.